ທີເຮັດຂະໜົມຫົວແຕກ ຫຼືວ່າຂະໜົມຫຳມ້າເນາະພວກເຈົ້າເນາະ ແລ້ວແຕ່ຕ່າງແຂວງຕ່າງເຂດເອີ້ນບໍ່ຄືກັນເນາະ. ໜຶ່ງກໍຄືມີນ້ຳມັນ, ນ້ຳຕານ, ເກືອ, ຜົງຟູ ແລ້ວກໍຜົງວານີລາ. ຜົງວານີລາຄັນບໍ່ມີກໍບໍ່ຕ້ອງໃສ່ເດີພວກເຈົ້າເດີ. ແປ້ງນີ້ຄືນີ້ຕາມພາບເນາະພວກເຈົ້າເນາະ ຄັນຢູ່ບ້ານເຮົາ. ແຕ່ຖ້າຜູ້ໃດຢູ່ເມືອງນອກກໍເອົາແປ້ງທີ່ວ່າເຮັດຂະໜົມ ເຮັດຄຸກກີ້ຫຍັງກໍໄດ້ ແປ້ງເຄ້ກກໍໄດ້ເດີພວກເຈົ້າເດີ. ມີງາ, ມີໄຂ່ ແລ້ວກະນົມຈືດຄາເນຊັນເນາະພວກເຈົ້າເນາະ. ເຮົາມາເລີ່ມເຮັດກັນເລີຍເນາະ. ເອົາແປ້ງກັບຜົງຟູນັ້ນ ຮ່ອນລວມກັນເນາະ ຮ່ອນເພື່ອວ່າໃຫ້ຂະໜົມເຮົານະມັນເບົາພວກເຈົ້າ. ແລ້ວກະເອົາມືນະ ເຮັດເປັນໂກນກາງ ແລ້ວກະເອົາໄຂ່ໃສ່ເນາະ ນ້ຳຕານ ແລ້ວກະຜົງວານີລາ. ຄັນບໍ່ມີກໍບໍ່ຕ້ອງໃສ່ເດີຜົງວານີລານະ ຄັນໃສ່ມັນກໍຫອມພວກເຈົ້າ. ເກືອ ແລ້ວກະນ້ຳມັນເນາະ ຕາມດ້ວຍນົມ. ຄັນຢູ່ຕ່າງປະເທດນະ ຖ້າວ່າບໍ່ມີນົມຄາເນຊັນເນາະ ເອົານົມງົວກໍໄດ້ພວກເຈົ້າ ນົມຈືດນະ. ແລ້ວກໍນວດ ນວດ ນວດ ພໍແຕ່ເຂົ້າກັນເດີພວກເຈົ້າເດີ ບໍ່ໄດ້ນວດດົນໃດ໋ ນວດພໍແຕ່ເຮົາຮູ້ສຶກວ່າມັນບໍ່ຕິດມື ແລ້ວກະແປ້ງກະນຽນຈັກໜ້ອຍໜຶ່ງ ແລ້ວກະເຮົາກໍພັກໄວ້ໂລດປະມານ 30 ນາທີເນາະ. ຫາແພປົກໄວ້ເນາະພວກເຈົ້າເນາະ ເພື່ອວ່າບໍ່ໃຫ້ມັນແຫ້ງເນາະ. ພັກໄວ້ປະມານ 30 ນາທີເນາະ ແລ້ວຂ້ອຍຈະກັບມາປັ້ນໃຫ້ເບິ່ງເນາະ. ຫຼັງຈາກ 30 ນາທີເນາະ ເຮົາກໍມາປັ້ນ. ປັ້ນນີ້ແລ້ວແຕ່ພວກເຈົ້າຈະເອົາກ້ອນນ້ອຍກ້ອນໃຫຍ່ແລ້ວແຕ່ເດີ. ອັນນີ້ຂ້ອຍບໍ່ໄດ້ເຮັດຫຼາຍ ຂ້ອຍເຮັດມີແຕ່ 3 ຂີດໜຶ່ງແປ້ງຫະ ເພາະວ່າກິນສອງຄົນເນາະ. ຖ້າເວລາເຮົາປັ້ນຂະໜົມຫັ້ນນະ ເຮົາຕ້ອງເອົາໃສ່ ປັ້ນເປັນກ້ອນປຶບ ເຮົາຕ້ອງໃສ່ງາປັບໂລດ ເພາະວ່າຖ້າວ່າເຮົາບໍ່ໃສ່ນີ້ນະ ງາຈະບໍ່ຕິດເດ້. ເຮົາຕ້ອງປັ້ນປຶບແລ້ວຂຽວເອົາລົງງາໂລດ ເອືອບງາໂລດນະພວກເຈົ້າ ແລ້ວກໍເລາະມົນໆເນາະ. ແລ້ວເຮົາທອດ ທອດນີ້ຄືໄຟນີ້ອ່ອນສຸດເດີພວກເຈົ້າເດີ. ຊິວ່າຈັ່ງໃດ ກໍບໍ່ເຖິງຂັ້ນວ່າອ່ອນສຸດໆເນາະ ຕ້ອງອ່ອນ ເພາະວ່າຂະໜົມນີ້ນະມັນໄໝ້ໄວເດ້ພວກເຈົ້າ ໄໝ້ງ່າຍ. ຖ້າວ່າໄຟແຮງໜ້ອຍໜຶ່ງຖືວ່າໄໝ້ໂລດ ແລ້ວກໍຖ້າວ່າໄຟອ່ອນຫຼາຍນະ ຂະໜົມເຮົານີ້ກໍຈະເປັນແຕກເຫຍື່ອຍເດ້ ເພາະວ່າແປ້ງມັນບໍ່ໄດ້ໜຽວພວກເຈົ້າ. ລະວັງໄດ໋ ຕ້ອງໄຟສະໝ່ຳສະເໝີ. ຖ້າວ່າພວກເຈົ້າບໍ່ແນ່ໃຈກໍຖິ້ມລົງກ້ອນໜຶ່ງກ່ອນ ເຊັກກ່ອນ ຖ້າວ່າມັນເລີະ ມັນແບບຟົດໆ ແບບມັນ ຊິວ່າຈັ່ງໃດ ມັນຟົດໃນຂະໜົມຫັ້ນນະ ມັນແບບ ກໍຖືວ່າໂອເຄ ໃຊ້ໄດ້. ແຕ່ຖ້າວ່າຖິ້ມລົງໄປແລ້ວມັນບໍ່ຟົດຂະໜົມຫັ້ນເນາະ ໃນບ່ອນ ຊິວ່າຈັ່ງໃດ ມັນບໍ່ຮ້ອນຫັ້ນນະ ພວກເຈົ້າ ມັນຮ້ອນບໍ່ຄັກ ຂະໜົມເຮົາກໍຈະເຫຍື່ອຍ ຈະແຕກເດ້. ຫຼັງຈາກເຮົາຮູ້ສຶກວ່າ ເຮົາສັງເກດເນາະ ມັນອອກເຫຼືອງໜ້ອຍໜຶ່ງ ແລ້ວກະມັນຫຍາເນາະ ແລ້ວພວກເຈົ້າເຮົາຕັກຂຶ້ນໂລດ. ຖ້າວ່າເຮົາຝືນທອດຕໍ່ໄປເນາະ ຖ້າວ່າມັນຫຍາແລ້ວພວກເຈົ້າບໍ່ຕັກຂຶ້ນນີ້ ມັນຈະກາຍເປັນແບບວ່າແຕກເດ້ພວກເຈົ້າເດ້ ຂະໜົມເຮົາມັນຈະບໍ່ງາມເດ້ ມັນຈະກາຍເປັນແຕກເລີຍແຫຼະ. ແລ້ວກະຂະໜົມນີ້ມັນງາຫຼາຍເນາະ ໃຫ້ພວກເຈົ້າຕັກອອກແດ່ ຖ້າເຮົາບໍ່ຕັກອອກນີ້ມັນໄໝ້ງາເດ້ພວກເຈົ້າ. ຕັກງາອອກ ຄືສຳຄັນກໍຄືນ້ຳມັນເດີພວກເຈົ້າເດີ. ວິທີເຮັດອີ່ຫຍັງຫາງ່າຍເບິດ ໄປປະສົມແປ້ງອີ່ຫຍັງຫັ້ນນະ ແຕ່ວ່າສຳຄັນຄືອຸນຫະພູມນ້ຳມັນ ພວກເຈົ້າຕ້ອງໄຟພໍດີ ບໍ່ອ່ອນຫຼາຍ ແລ້ວກໍບໍ່ກາງຫັ້ນນະພວກເຈົ້າ. ໃຫ້ພວກເຈົ້າສັງເກດເອົາຫັ້ນແຫຼະເນາະ. ອັນນີ້ຄືແລ້ວພວກເຈົ້າ ຄືຂ້ອຍທອດເບິດແລ້ວເນາະ. ໃສ່ຕະແກງກໍໄດ້ ຜູ້ໃດມີຕະແກງເນາະ ໄປໃຫ້ມັນສະເດັດນ້ຳມັນ ຫຼືວ່າໃສ່ອັນນີ້ ທີ່ສັ່ງກະດາດຊັບນ້ຳມັນເນາະ ກໍໄດ້ນີ້. ເຫັນບໍ່ ຄືເຮົາທອດກິນເອງເນາະ ມັນກໍຈະໂຕແຕກແດ່ ໂຕບໍ່ແຕກແດ່ ແລ້ວກະໂຕແຕກຫຼາຍ ແລ້ວກະໂຕບໍ່ແຕກຫຼາຍ. ອັນນີ້ເຮົາເຮັດກິນເອງເນາະ ເຮົາບໍ່ຕ້ອງຊີຣຽສເນາະ ເພາະວ່າຂ້ອຍກໍມີລູກນ້ອຍເນາະ ທອດ ຟ້າວທອດ ຟ້າວແລ້ວນະພວກເຈົ້າ ມັນບໍ່ໄດ້ພິຖີພິຖັນຄືແຕ່ກີ້. ແຕ່ວ່າສ່ຳນີ້ກໍໂອເຄແລ້ວເນາະພວກເຈົ້າ ເຫັນບໍ່ ບໍ່ໄດ້ມີຫຍັງຫຍຸ້ງຍາກ. ຄືຂ້ອຍບອກຫັ້ນແຫຼະພວກເຈົ້າເອີຍ ສຳຄັນຄືນ້ຳມັນ ຢ່າງອື່ນບໍ່ປານໃດ ນ້ຳມັນສຳຄັນທີ່ສຸດເດີພວກເຈົ້າເດີ. ໃຫ້ສັງເກດເອົາເນາະພວກເຈົ້າເນາະ. ລອງເຮັດເດີ. ບາຍບາຍ.